ສະບາຍດີ FC ຫຼາຍໆທ່ານ ເບິດສູ່ຜູ້ສູ່ຄົນ. ກະຄືມື້ນີ້ກະຄລິບອັບເດດຂອງວິຖີຊີວິດຢູ່ສີລະນອງ ເມືອງນອງ ແຂວງສະຫວັນນະເຂດ ຢູ່ບ້ານແກ້ງລີນ ຢູ່ແກ້ງລີນ ສະຖານທີ່ຂອງເຂົາເຈົ້າເຮັດຍາມບຸນປີໃໝ່ ກະມີແຕ່ບ່ອນຈຸດນັ້ນແຫຼະ ເຂົາເຈົ້າເຮັດແບບວ່າກິນເບຍກິນເຫຼົ້າ ຄືຈັ່ງນີ້ ສະສົມຢູ່ແຖວນີ້ແຫຼະທຸກຄົນ. ອັນນີ້ບ່ອນສະຖານທີ່ເຂົາເຈົ້າມັນຕັ້ງຕູ້ ແລ້ວກະເຂົາຂາຍເຄື່ອງຂາຍຫຍັງ ກະຄືຈຸດນີ້ແຫຼະ. ຈຸດນີ້ແມ່ນຈຸດບ່ອນເຮືອນນີ້ນະ ເຮືອນຂໍພັກອາໄສຂອງໝູ່ບ້ານ ແລ້ວກະຂອງແຂກມາຢາມຮອດ ກະຄືພັກຜ່ອນຢູ່ແຖວນີ້ເນາະ. ຈຸດນີ້ແມ່ນຈຸດເຂົາເຈົ້າແບບວ່າ ຈຸດທາງເທິງແມ່ນເຂົາເຈົ້າຫາຢູ່ຫາກິນກັນທາງເທິງທຸກຄົນ. ອັນນີ້ຮັບເບິ່ງຮັບຊົມວິຖີຊີວິດຂອງຊົນເຜົ່າມົ້ງກອງທົ່ວເຂດ ທົ່ວຄວາມວິຖີຊີວິດຂອງແກ້ງລີນນີ້ກະຢູ່ເຂດສາບານ ເຂດເມືອງນອງ ແຂວງສະຫວັນນະເຂດ. ກະຄືຈຸດນີ້ຈຸດເຂົາເຈົ້າເຮັດປີໃໝ່ບຸນ ປີໃໝ່ຮອດຍາມເດືອນ 5 ຫຼືວ່າເດືອນ 4 ທຸກຄົນເລີຍ. ໄປຮັບເບິ່ງຮັບຊົມວິຖີຊີວິດຂອງເຂົາເຈົ້າເຮັດນີ້ ກະເລີຍວ່າເຂົາເຈົ້າສອນກຸ້ງສອນຫຍັງ ກະເຂົາເຈົ້າອາບນ້ຳອາບໃນກະຢູ່ແຖວຈຸດໆນີ້ລະ. ອັນນີ້ແມ່ນຢູ່ພຸ້ນ ແມ່ນຫ້ວຍນີ້ມັນລົງໄປທຸກຄົນ. ເອົາ ທຸກຄົນເດີ ກະຄືວ່າຈຸດນີ້ແມ່ນ ອັນນີ້ໝູ່ບ້ານແກ້ງລີນ ອັນນີ້ແມ່ນເຮືອນເຂົາເຈົ້າເຮັດບ່ອນເຂົາພັກອາໄສ ແລ້ວກະແຂກມາຢາມຮອດ ເຈົ້າເມືອງເຈົ້າແຂວງ ເຂົາເຈົ້າແມ່ນພັກຢູ່ຈຸດນີ້ ແລ້ວກະນີ້ສອງຫຼັງ ສາມຫຼັງທຸກຄົນ. ອັນນີ້ຈຸດໝູ່ບ້ານນີ້ແມ່ນໝູ່ບ້ານນີ້ຄືທາງຂຶ້ນໝູ່ບ້ານ. ຈຸດນີ້ຈຸດຢູ່ແຖວຫ້ວຍຫອງທຸກຄົນ. ປາໂຕ ທຳມະຊາດທ່ານຜູ້ຊົມ ກະຮັບເບິ່ງຮັບຊົມທ່ານຜູ້ຊົມ ມື້ນີ້ກະຄືວ່າທີ່ທຳມະຊາດສວຍງາມງົດງາມເນາະ. ຄືຈຸດນີ້ແມ່ນຈຸດທີ່ມີຄົກໝາກໄຮ ກະຢູ່ພັກອາໄສກະມ່ວນທຸກຄົນ. ທ່ານຜູ້ຊົມ ກະຄືບ່ອນຈຸດແມ່ນເຂົາເຈົ້າອາບນ້ຳ ກະຄືອາບນ້ຳກະແມ່ນຈຸດນີ້ທ່ານຜູ້ຊົມ. ອັນນີ້ແມ່ນເຮືອທ່ານຜູ້ຊົມເອີຍ ອັນນີ້ຈຸດເຮືອເຂົາເຈົ້າຫາຢູ່ຫາກິນກະແມ່ນເຮືອໂຕນີ້ ເຮືອນີ້ໜຶ່ງ ສອງ ສາມ ສີ່ ຫ້າລຳ. ເຂົາເຈົ້າເຮັດຄວາມສາມັກຄີ ແລ້ວກະຄວາມການໄປມາຫາກິນ ເຮັດໄຮ່ເຮັດນາ ທາງຈຸດ ແຕ່ມີເຮືອທຸກຄົນເນາະ. ເຮືອນີ້ແມ່ນເຮືອຮັບໃຊ້ຮັບງານຂອງໝູ່ບ້ານນີ້ທຸກຄົນເລີຍ. ຜູ້ໃດຢາກໄປໃສ ໄປໄຮ່ໄປນາ ກະຄືໄປຈຸດນີ້ ມີແຕ່ເອົາເຮືອໂຕນີ້. ບາດນີ້ກະລົງໄປທຸກຄົນ ທ່ານຜູ້ຊົມໄປຮັບເບິ່ງຮັບຊົມວິຖີຊີວິດ ກະຢ່າລືມກົດໄລກົດແຊກົດຕິດຕາມ ຝາກກຳລັງໃຈໃຫ້ຄລິບຕໍ່ໄປທຸກຄົນເດີ. ທຳມະຊາດສວຍງາມທຸກຄົນເນາະ ກະຄືຈຸດໆ ພຸ້ນກະແມ່ນທຳມະຊາດສວຍງາມ. ປາໂຕ ທ່ານຜູ້ຊົມ ຈຸດນີ້ກະແມ່ນຈຸດພູຜາປ່າດົງທົ່ງພຽງທຽງງາມ ກະຄືທຳມະຊາດງາມສວຍ. ໄປທ່ານຜູ້ຊົມ ບາດນີ້ກະວ່າລົງເບິ່ງຮອດສະຖານທີ່ ຮອດນ້ຳ ຮອດເຂົາເຈົ້າອາບນ້ຳ ກະເບິ່ງເບິດ. ນີ້ແມ່ນຈຸດເຂົາເຈົ້າຫາຢູ່ຫາກິນທຸກຄົນເລີຍເນາະ ກະຄືຈຸດນີ້ແມ່ນຈຸດເຂົາເຈົ້າຫາຢູ່ຫາກິນກັນ ຕາພຸ້ນ. ຮັບເບິ່ງຮັບຊົມເຂົາແກ້ງລີນ ຢູ່ສຸດຊຸມແກ້ງລີນ ນີ້ກະຄືຈຸດນີ້ແມ່ນຈຸດເຂົາເຈົ້າຫາຢູ່ຫາກິນທຸກຄົນ. ປາ ນີ້ເປັນເຮືອຂອງຮັບປະຊາກອນ ໄປໄຮ່ໄປນາກໍຄື ໜຶ່ງລຳ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ລຳທຸກຄົນ. ກໍຄືຍາມນີ້ເຂົາມາປູກຢູ່ນີ້ກ່ອນ. ອັນນີ້ແມ່ນໝູ່ບ້ານຂອງນ້ອງໆ ພວກອັນນ່າ ທາງແປ້ງລີນເພິ່ນກໍມາອາບນ້ຳທຸກຄົນເນາະ. ທຸກຄົນເອີຍ ເອົາ ໄປ ໄປ ໄປບາດນີ້. ໂອ້ ເດັກນ້ອຍໄປອາບນ້ຳ ເຂົາເຈົ້າໄປອາບນ້ຳບາດນີ້. ເຫັນ ນ້ຳແກ້ງໄຫຼໆ. ຈຸດນີ້ແມ່ນຈຸດແກ້ງລີນ ເມືອງນອງ ແຂວງສະຫວັນນະເຂດ ເປັນສະຖານທີ່ເຂົາເຈົ້າເຮັດບຸນປີໃໝ່. ນີ້ລະ ເຂົາເຈົ້າລ້າງລົດ ຄືແບບນີ້ ທ່ານຜູ້ຊົມ ເອົາເບິ່ງເດັກນ້ອຍເບິ່ງ. ແກ້ງນີ້ມ່ວນຫຼາຍທຸກຄົນເດີ ທ່ານຜູ້ຊົມເດີ ມາຮັບຊົມ ຮັບຊົມ. ຢູ່ຈຸດນີ້ແມ່ນຈຸດເຂົາເຈົ້າເຄີຍຫຼິ້ນທຸກຄົນ ແຕ່ຜ່ານມາລະເຄີຍຫຼິ້ນມາຮອດລະດູເດືອນ 4 ເດືອນ 5 ລະກໍລອຍຝຸ່ນມາຮອດທາງນີ້. ເຫັນແລ້ວທຸກຄົນ ທ່ານຜູ້ຊົມກໍຮັບເບິ່ງຮັບຊົມວິຖີຊີວິດຂອງເດັກນ້ອຍ. ປາ ບາຍດີເດີ ສະບາຍດີ. ໂອ້ ສະບາຍດີ. ໂອ້ ສະບາຍດີເດັກນ້ອຍ. ເຫັນບໍ່ເດັກນ້ອຍໄປຫຼິ້ນແກ້ງກັນ ປ້າ ມ່ວນແທ້. ເຫັນບໍ່ທຸກຄົນ? ທ່ານຜູ້ຊົມເອີຍ. ກະແມ່ນປີກາຍກະໝູ່ບ້ານເຂົາເຈົ້າທົ່ວປະເທດ ກໍຂອບເຂດຊົນນະບົດ ກະຄືແບບວ່າ ຄືວ່າຈຸດນີ້ແຫຼະ ເຂົາໄປຫຼິ້ນໄປທ່ຽວ ຈຸດສະຖານທີ່ເຂົາເຈົ້າກິນເຫຼົ້າກິນເບຍ ກະແມ່ນຈຸດສະຖານທີ່ ຢູ່ສະຖານທີ່ໝ່ອງນີ້ລະ. ລາວກໍເລີຍຫຼິ້ນແຕ່ຜ່ານມາມີແຕ່ຈຸດນີ້ ລະຈຸດນີ້ແມ່ນເຂົາເຈົ້າໄປລອງໄປລອຍ ຄືເດັກນ້ອຍລອຍນີ້. ແຕ່ຊ່ວງນີ້ຍັງບໍ່ທັນຮອດທຸກຄົນເລີຍ ໃກ້ຊິຮອດແລ້ວກໍອັບເດດໃໝ່ ມື້ໜ້າອັບເດດໃໝ່ ມີບຸນປີໃໝ່ ອັບເດດໃໝ່ທຸກຄົນເລີຍເນາະ. ອັນນີ້ເປັນແກ້ງລີນ ຢູ່ເຂດສະຫວັນ ເມືອງນອງ ແຂວງສະຫວັນນະເຂດ. ຢູ່ຈຸດນີ້ ເຂດນີ້ແມ່ນເຂດຫຼັກໆ ເຂດສະຫງົບງຽບຂອງ ເຄີຍໄປທ່ຽວໄປແວະໄປມາ. ຢ່າລືມທ່ານຜູ້ຊົມ FC ຫຼາຍໆຄົນ ກະຜູ້ໃດຢາກໄປແວະໄປມາ ກະຕິດຕໍ່ຕາມເບີເຟສບຸກ ແລ້ວກະເບີຢູທູບເບີ ໄປເບິ່ງໄປຊົມກັນໄດ້ເນາະ. ພາໄປ ພາທ່ຽວໄປຊົມ ໄປແວະຊົມວິຖີຊີວິດຂອງໝູ່ບ້ານນີ້. ເອົາ ຄລິບນີ້ກໍສ່ຳນີ້ລະທຸກຄົນ ຂໍຕົວລາໄປກ່ອນ. ມື້ນີ້ກໍພົບກັນໃໝ່ມື້ໜ້າ ພົບກັນໃໝ່ທຸກຄົນເນາະ. ໃນຄລິບນີ້ກໍມາສ່ຳນີ້ລະທຸກຄົນ ບາຍບາຍ.